ໃນວັນທີ 27 ກຸມພາ 2026 ທີ່ສວນປະຕູໄຊ ກະຊວງການຕ່າງປະເທດ ໃນນາມປະທານຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດພິທີປະກາດເປັນປະທານກອງປະຊຸມທົບທວນຄືນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ລະຫວ່າງວັນທີ 13 ຫາ 18 ກັນຍາ 2026. ໂອກາດນີ້ ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ກ່າວວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບຄວາມໄວ້ວາງໃຈຈາກວົງຄະນະຍາດສາກົນ ໃນການເປັນປະທານ ແລະ ເຈົ້າພາບຈັດກອງປະຊຸມທົບທວນອີກຄັ້ງໜຶ່ງ ທີ່ນະຄອນຫຼວງວຽງຈັນຂອງພວກເຮົາ. ການຕັດສິນໃຈເປັນເຈົ້າພາບກອງປະຊຸມນີ້ ສະແດງໃຫ້ເຫັນເຖິງເຈດຈຳນົງອັນສະເໝີຕົ້ນສະເໝີປາຍຂອງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການປະກອບສ່ວນເຂົ້າໃນຄວາມພະຍາຍາມຂອງສາກົນ ເພື່ອພາລະກິດປົກປັກຮັກສາສັນຕິພາບໃນໂລກ ໂດຍຜ່ານຂະບວນການຂອງສົນທິສັນຍາ CCM ໄປຄຽງຄູ່ກັບການແກ້ໄຂບັນຫາລະເບີດບໍ່ທັນແຕກທີ່ຍັງຕົກຄ້າງຢູ່ພາຍໃນປະເທດ. ທ່ານລັດຖະມົນຕີຍັງໄດ້ກ່າວຕື່ມວ່າ ໃນຖານະທີ່ເປັນລັດພາຄີສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ຫຼື CCM ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະສືບຕໍ່ຍຶດໝັ້ນໃນການປະຕິບັດພັນທະພາຍໃຕ້ສົນທິສັນຍາຢ່າງຄົບຖ້ວນ ແລະ ມີປະສິດທິຜົນ. ພວກເຮົາຈະສືບຕໍ່ຮ່ວມກັບວົງຄະນະຍາດສາກົນ ເພື່ອສະໜັບສະໜູນໃຫ້ສົນທິສັນຍານີ້ມີຜົນບັງຄັບໃຊ້ກວ້າງຂວາງກວ່າເກົ່າ, ພ້ອມທັງຊຸກຍູ້ໃຫ້ທຸກພາກສ່ວນເຂົ້າຮ່ວມໃນຂະບວນການປົກປ້ອງດ້ານມະນຸດສະທຳທີ່ສຳຄັນຍິ່ງນີ້. ກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ນີ້ ແມ່ນຈະຈັດຂຶ້ນໃນລະຫວ່າງວັນທີ 13 ຫາ 18 ກັນຍາ 2026 ທີ່ນະຄອນຫຼວງວຽງຈັນ ແລະ ຈະມີກິດຈະກຳຈະນຳພາຄະນະຜູ້ແທນຢ້ຽມຢາມພາກສະໜາມ ໃນວັນທີ 13 ກັນຍາ ທີ່ແຂວງຫຼວງພະບາງ. ການເປັນປະທານກອງປະຊຸມຂອງ ສປປ ລາວ ແມ່ນພາຍໃຕ້ຫົວຂໍ້ ຊຸກຍູ້ຄວາມຄືບໜ້າໃນການຈັດຕັ້ງປະຕິບັດສົນທິສັນຍາ ເພື່ອສ້າງໃຫ້ໂລກນີ້ປາສະຈາກໄພຂົ່ມຂູ່ຈາກລະເບີດລູກຫວ່ານ, ຊຶ່ງຈະສຸມໃສ່ສີ່ບຸລິມະສິດທີ່ສຳຄັນ. ການຮ່ວມມືສາກົນເພື່ອເພີ່ມຄວາມພະຍາຍາມໃນການຈັດຕັ້ງປະຕິບັດສົນທິສັນຍາໃຫ້ບັນລຸຜົນຕາມເປົ້າໝາຍ. ສຸມໃສ່ວຽກງານດ້ານມະນຸດສະທຳເປັນໃຈກາງ ແລະ ວຽກງານແກ້ໄຂບັນຫາລະເບີດບໍ່ທັນແຕກ ເພື່ອການພັດທະນາທາງດ້ານເສດຖະກິດ ແລະ ສັງຄົມ. ສົ່ງເສີມການເປັນພາຄີສາກົນ ຫຼືວ່າ universalization ເພື່ອໃຫ້ຫຼາຍປະເທດເຂົ້າມາຮ່ວມໃນສົນທິສັນຍາໃຫ້ຫຼາຍຂຶ້ນ. ເພີ່ມທະວີການຮ່ວມມື ແລະ ຊ່ວຍເຫຼືອສາກົນໃນວຽກງານການເກັບກູ້, ການໂຄສະນາສຶກສາຄວາມສ່ຽງໄພຈາກບັນຫາລະເບີດບໍ່ທັນແຕກ ແລະ ການຊ່ວຍເຫຼືອຜູ້ຖືກເຄາະຮ້າຍ. ການເຕົ້າໂຮມກັນຂອງພວກເຮົາໃນມື້ນີ້ ບໍ່ພຽງແຕ່ເປັນການເລີ່ມຕົ້ນຂອງການກະກຽມດ້ານເນື້ອໃນ ແລະ ຄວາມພ້ອມໃນດ້ານຕ່າງໆ, ແຕ່ຍັງເປັນການສະແດງເຖິງຄວາມພ້ອມຂອງ ສປປ ລາວ ໃນການນຳພາຂະບວນການທົບທວນ, ລວມທັງການວາງທິດທາງ ແລະ ຮ່າງແຜນປະຕິບັດງານຂອງສົນທິສັນຍາສະບັບໃໝ່, ກໍຄືແຜນປະຕິບັດງານນະຄອນຫຼວງວຽງຈັນ ໄລຍະ 5 ປີໃນຕໍ່ໜ້າ 2027 ຫາ 2031. ພາຍໃນພິທີ ບັນດາແຂກຜູ້ເຂົ້າຮ່ວມກໍໄດ້ຮັບຊົມການສະແດງລະຄອນຕຸກກະຕາ ໂດຍໂຄງການເກັບກູ້ລະເບີດແຫ່ງຊາດ ແລະ ຍັງໄດ້ຮັບຟັງການເລົ່າປະສົບການຕົວຈິງຈາກຜູ້ເຄາະຮ້າຍຈາກລະເບີດບໍ່ທັນແຕກ. ນອກຈາກນີ້ ຍັງມີການເປີດໂຕວິດີໂອໂຄສະນາການເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບທີ 3. ພາຍໃນງານຍັງມີກິດຈະກຳມ່ວນຊື່ນ ເພື່ອສົ່ງເສີມຄວາມຮັບຮູ້ໃຫ້ແກ່ໄວໜຸ່ມນັກສຶກສາກ່ຽວກັບສົນທິສັນຍາ CCM ແລະ ການວາງສະແດງຮູບພາບ ແລະ ອຸປະກອນຂອງບັນດາອົງການປະຕິບັດງານຕ່າງໆ ເພື່ອສົ່ງເສີມການສ້າງຄວາມເຂົ້າໃຈຕໍ່ໄພອັນຕະລາຍຂອງລະເບີດບໍ່ທັນແຕກທີ່ຕົກຄ້າງ, ລວມທັງຄວາມຮູ້ອັນເລິກເຊິ່ງໃຫ້ແກ່ນັກສຶກສາ ເຖິງການປະກອບສ່ວນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງ. ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າເປັນລັດພາຄີຂອງສົນທິສັນຍາ CCM ໃນປີ 2008 ແລະ ສົນທິສັນຍາມີຜົນບັງຄັບໃຊ້ນັບແຕ່ວັນທີ 1 ສິງຫາ 2010. ເພື່ອເຮັດໃຫ້ຄວາມໝາຍໝັ້ນນີ້ກາຍເປັນຈິງ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຊື່ອມສານວຽກງານການແກ້ໄຂລະເບີດບໍ່ທັນແຕກ ເຂົ້າໃນວາລະການພັດທະນາສາກົນ ເປັນຕົ້ນແມ່ນ ເປົ້າໝາຍສະຫັດສະຫວັດແຫ່ງການພັດທະນາ ຫຼື MDG 9 ແລະ ເປົ້າໝາຍການພັດທະນາແບບຍືນຍົງ ປພຍ 18 SDG 18 ຊີວິດທີ່ປອດໄພຈາກລະເບີດບໍ່ທັນແຕກ ເຊິ່ງເປັນວາລະແຫ່ງຊາດທີ່ສະຫະປະຊາຊາດຮັບຮອງ. ການເປັນປະທານຂອງກອງປະຊຸມທົບທວນສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່ານຮອບທີ 3 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວນີ້ ເປັນການຢືນຢັນເຖິງບົດບາດສຳຄັນຂອງປະເທດ ໃນການປະກອບສ່ວນເຂົ້າໃນວຽກງານມະນຸດສະທຳລະດັບສາກົນ ແລະ ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນອັນກ້າໃນການສ້າງໂລກທີ່ປາສະຈາກໄພຂົ່ມຂູ່ຈາກລະເບີດລູກຫວ່ານ ເພື່ອຄວາມປອດໄພ ແລະ ການພັດທະນາທີ່ຍືນຍົງຂອງປະຊາຊົນລາວ ແລະ ປະຊາຄົມໂລກ.